ເດີ ກໍເບິ່ງໃນເສື້ອຢູ່ວ່າເຈັບນີ້ ຍໍໄດ້ນະເວີຍ. ບໍ່ໄດ້ນະ. ຜູ້ດຽວກໍຍໍໄດ້ນະ ເຂົາເບິ່ງ. ບໍ່ໄດ້ ສະບາຍດີເດີພີ່ນ້ອງເດີ. ສະບາຍດີເດີ. ໄປ ເຈັບຂຶ້ນກ່ອນຈ້ະ. ໃຫ້ນ້ອງຂຶ້ນກ່ອນມາ. ພໍຍໍເຮົາ ອ້າຍຊິຍໍຂຶ້ນເລີຍ. ບໍ່ໄດ້ເດີ. ຍັງເຈັບຂາ. ອາໂທ້. ໂອ້ ດຽວໆ ໄປ ໄປ ນ້ອງດາວດຶງເດ້ ດຶງໃຫ້ເຈັບເດ້. ວາວ ໃຫ້ເຈັບອອກໄປ. ຈະວາວກ່ອນ ວາວກ່ອນ ອ້າຍຂຶ້ນກ່ອນ ຫຍັບກ່ອນ. ເອົາ ໂອເຄ ສອງຄົນເຈົ້າ. ເຮືອນ ບໍ່ເຄີຍຫວາ? ນີ້ບໍ່ເຮືອນເນາະ. ນີ້ແຫຼະ ຢູ່ນີ້ແຫຼະ ໄປນີ້ແຫຼະ ຢູ່ໃສ? ໂອ້ ເຂົ້າເຖິງເຂົ້າເປືອກວະນີ້ ໃສ່ເຂົ້ານີ້ນີ້. ເຮືອນຊານແບບນີ້ເລີຍ. ບໍ່ມີຫ້ອງບໍ່? ລວງເລີຍ. ລວງເລີຍ. ສະບາຍດີ. ນີ້ເດ້ຫ້ອງ. ເຫັນຢູ່ ບໍ່ເຫັນປານໃດ ກ້ອງເຮົາ. ມັນບໍ່ຕັດແສງເນາະ. ບໍ່ຕັດເນາະ. ແສງເຂົ້າບໍ່ ໂທດ ໆ ນີ້ ພຸ້ນ ໃສ່ບ່ອນນອນນ້ອງ ນີ້ບໍ່? ຫ້ອງນອນຜູ້ສາວ. ນີ້ໆ ບໍ່ເມກລົງໄປນອນ ບໍ່ໄດ້ເດ້ ມັນກໍດີເດ້ ບໍ່ ສະອາດສະອ້າງດີ. ແມ່ນຢູ່ ມັນບໍ່ມີຫຍັງ ແຕ່ວ່າມັນກໍ ຄິດວ່າມັນຊິຄືເຮືອນຫຼາຍໆຄົນເນາະ. ໂອ້ຍ ເຄື່ອງ ແມ່ນ ອັນນີ້ມັນບໍ່ມີຮອດເຄື່ອງ ອັນນີ້ບໍ່ມີແຕ່ເຄື່ອງຊິນຸ່ງ. ບໍ່ມີແລ້ວ ຕູ້ອີ່ຫຍັງບໍ່ມີ. ບໍ່ມີຫຍັງເລີຍ. ໂອ້ ບໍ່ໄຫວ ຮ້ອນ. ໃຊ້ເຄື່ອງນ້ອງອີ່ຫຍັງ ຢູ່ກະຕານບໍ່? ສ່ຳນັ້ນ. ໂອ້ ສະບາຍດີພໍ່ເຖົ້າ. ສະບາຍດີ ສະບາຍດີ. ໂດຍໆ ໂອ້ ຮ້ອນເດ້. ໄປ ສົ້ມແລ້ວ ຊ່ອຍເຫຼືອກໍສົ້ມແລ້ວນີ້ ນີ້ເດ້ ສົ້ມ ຫາເບິ່ງ ຄົນລະແສນສອງແສນ ເຮັດຫຍັງບໍ່ໄດ້ດອກ. ມັນຮ້ອນ ເອົ້າ ນີ້ມັນບໍ່ເຖິງ ໄດ້ບໍ່ 2 ແມັດ ນີ້ແມັດ ບໍ່ເກີນແມັດ 7 ແມັດ 8 ອັນນີ້ ຈິງໆ ມັນກໍສູງຢູ່ ແຕ່ວ່າມັນ ອັນນີ້ມັນຮ້ອນ. ຮະ ບໍ່ສູງປານໃດ ວ່ານີ້ ມັນເອົ້າ. ຄິດວ່າແບບ ເຮົາກໍບໍ່ເຄີຍຂຶ້ນພີ່ນ້ອງ. ດີໄດ໋ນີ້ເນາະ ເປັນນັ້ນເນາະ ວ່າເຈັບ ບໍ່ໄດ້ແອ້ມຫັ້ນນະ ມັນເປັນຮູເດ້ ລະບາຍອາກາດໄດ້ດີ. ແຕ່ວ່າກາງຄືນມາຢ້ານຜີສ່ອງເນາະເຮົາ. ຜູ້ບ່າວຫັ້ນແຫຼະແກະ ຈະເອ ທາງຂຶ້ນຊ້ຳເນາະ ຜູ້ສາວຢູ່ບັດ ນີ້ ນີ້ ຕົວຢ່າງມາທາງນີ້ ເຄາະ ນອນແລ້ວບໍ່? ບາງກໍໄປກາງ ໂອ້ຍ ເກົ່າ ນອນແລ້ວບໍ່? ໄມ້ອັນໜຶ່ງເດ້. ໃສ ນີ້ເດ້ ໃສ ອໍ ໄປບາດນີ້. ໃສ່ມາ ໄປໃສບາດນີ້? ສົ່ງນ້ອງເພິ່ນ ເປັນຫຍັງ ໄປສົ່ງນ້ອງເພິ່ນເນາະ. ໄປ ເພາະວ່າຕອນມານີ້ເອື້ອຍເພິ່ນມາສົ່ງ ວັນນີ້ເອື້ອຍເພິ່ນກໍເຮັດວຽກແມ່ນບໍ່? ໂດຍ. ບໍ່ມີໃຜໄປສົ່ງ ຄືເກົ່າເດ້. ເຮົາໄປສົ່ງບາດນີ້. ເພິ່ນໄປນອນພຸ້ນເດ້. ອໍ ພໍເຮົາບອກເພິ່ນມາ ເຮົາກໍຕ້ອງໃຫ້ເພິ່ນໄປສົ່ງເພິ່ນອີກ ຄັນວ່າເພິ່ນຂາດວຽກເດ້ເນາະ. ໂອເຄ ໄປ. ອັນນີ້ເພິ່ນກໍຂາດແລ້ວ. ໂອເຄ ພໍດີແຫຼະ. ໄປ ໄປ 3 ໂມງ ໄປ ລົງ. ກາງຄືນຈັກໂມງເຮັດນ້ອງດາວ? ຮອດ 9 ໂມງ. ໂອ້ ຮອດ 9 ໂມງ. ໂດຍ. ໂຕ ເງິນເດືອນເນາະ 2 ລ້ານ. 2 ລ້ານ. ແມ່ນຢູ່ ກິນນຳ ແຕ່ວ່າເຮັດແຕ່ເຊົ້າ ແຕ່ເຊົ້າບໍ່ເຮັດ? ແຕ່ 6 ໂມງເຄິ່ງ. ແຕ່ 6 ໂມງເຄິ່ງ. ແຕ່ 6 ໂມງເຄິ່ງ. ໂດຍ. ຈົນຮອດ 9 ໂມງແລງ. ໂດຍ. ປ້າ ໄປ ບໍ່ເມກ ຂີ່ທາງຫຼັງລົດ ບໍ່ເມກ. ບໍ່ເຄີຍເຮັດວຽກຢູ່ວຽງ. ໄປ ຂຶ້ນເລີຍ. ໄປ ໄປ. ຂອບຄຸນຫຼາຍໆ ຄັບພີ່. ມີແຮງເດ້. ເຢັນຢູ່ບໍ່? ມີແຮງເດ້. ມີແຮງບໍ່? ເຢັນບໍ່ນ້ອງດາວ? ບໍ່ເຢັນເດ້ ອ້າຍເປີດບໍ່ແຮງ. ອ້າຍເປີດບໍ່ແຮງ. ເປີດບໍ່ແຮງ. ໂດຍ. ໂອ້ຍ ສ່ຳນັ້ນແຫຼະ ແຮງກວ່ານີ້ມັນຄືຊິວ່າ ແນວໃດວ່າກ້ອງມານີ້ ເຊັດຢູ່ບໍ່? ໄກບໍ່ນ້ອງ? ໄກບໍ່? ໄກບໍ່? ໄກ. ປະມານຈັກຫຼັກນີ້? ບໍ່ຮູ້ວ່າຈັກຫຼັກ ຮູ້ແຕ່ວ່າໄກ. ກາຍສີກອງບໍ່? ບໍ່ກາຍ ຊອຍທາງໄປດາກຈຶງ. ໂອ້. ລົງຂ້ອຍຕອນນັ້ນກະຮອດເລີຍ ຮອດຮ້ານ ຮ້ານຈະຢູ່ຂວາມື. ຂວາມືເລີຍ. ໂດຍ. ໂອ້ ຊິຮອດຂົວພຸ້ນເນາະ. ຮອດທີ່ຂົວ? ບໍ່ຮອດຂົວ. ໄປສົ່ງນ້ອງດາວ ເອື້ອຍເພິ່ນມາສົ່ງ. ຫົວໜ້າບໍ່ຮ້າຍບໍ່? ບໍ່ ນ້ອງຂໍແລ້ວ. ຂໍແລ້ວບໍ່? ໂດຍ. ຕອນບໍ່ມີເວລາພີ່ນ້ອງເນາະ ກໍເລີຍບອກນ້ອງເພິ່ນມາ ບໍ່ມີເວລາຊິມາຫານ້ອງ ເພາະນ້ອງເພິ່ນກໍໄປວຽກ ເວລາມັນບໍ່ຄືກັນນະ ເວລາບໍ່ຄືກັນ ບໍ່ຕົງກັນນັ້ນແຫຼະ ມັນບໍ່ຄືກັນ. ໂອ້ ຕົກອີ່ຫຼີເນາະ ບ້ານນີ້. ໂດຍ. ມັນຕົກກະແຮງເທົ່າໃດທາງນີ້ເນາະ. ໂດຍ. ຕົກ ຂອງກິນຂອງຢາກບໍ່ອຶດ ທັງຝົນທັງລົມພັດ. ໝາກເຫັບກະຢ້ານລົງບໍ່ຈັກ. ບໍ່. ເບິ່ງ ເຮັດຈົນຮອດ 9 ໂມງແລງ 2 ທຸ່ມ ເປັນຫຍັງເນາະ 3 ທຸ່ມ ເປັນ 3 ທຸ່ມເນາະ ເພິ່ນວ່າທາງໄທເອີ້ນ 9 ໂມງ. ແຕ່ເຊົ້າເພິ່ນບໍ່? ແຕ່ຈັກໂມງ? 6 ໂມງເຄິ່ງ. ແຕ່ 6 ໂມງເຄິ່ງ 6 ໂມງເຊົ້າ. 2 ລ້ານນ້ອງເອີຍ. ບໍ່ໄຫວ ຊິໄດ້ເລືອກງານ ຄືເລືອກເງິນເນາະ ແນວເຮົາບໍ່ມີແມ່ນບໍ່? ໄຫວບໍ່? ໄຫວ. ໄຫວ. ເລື່ອງງານຄືເລື່ອງເງິນຫັ້ນແຫຼະ ບໍ່ເຮັດກໍບໍ່ໄດ້ ກໍຕ້ອງໄດ້ຊື້ເຂົ້າຊື້ນ້ຳແມ່ນບໍ່? ໂດຍ. ຊິນັ່ງຢູ່ຕາລ່າງຄືເຂົາກໍໄດ້ຢູ່ແມ່ນບໍ່? ໂດຍ. ແຕ່ຊິກິນຫຍັງແມ່ນບໍ່? ຖ້າເຮົາດຸບໍ່ບຶດວຽກ ມັນຊິໜ້ອຍກໍຢ່າ ພຽງວ່າເຮົາຢູ່ແລ້ວ ເຂົາບໍ່ວ່າ ມັນກໍຢູ່ໄດ້ ແມ່ນບໍ່? ເຈົ້ານາຍເພິ່ນດີ ເຮົາກໍຢູ່ໄດ້. ໂດຍ. ຖ້າຢູ່ດົນກໍ ມັນກໍຊິປ່ຽນງານຕະຫຼອດດອກ ພີ່ນ້ອງເອີຍເນາະ. ຢູ່ງານນີ້ ບ້ານ ບ່ອນຮ້ານນີ້ ບ່ອນເດືອນໜຶ່ງສອງເດືອນ ກໍມີອີກ ແຕ່ເປັນໂຮງງານ. ແຕ່ແຖວນີ້ບໍ່ມີບໍ່ໂຮງງານ? ແຖວນີ້ບໍ່? ໂດຍ. ບໍ່ມີ. ຢູ່ແຂວງນີ້ມີບໍ່? ມີແຕ່ໂຮງງານຍຳຫີນ. ໂຮງງານຍຳຫີນ? ໂດຍ. ໂອ້ຍ ເຮັດບໍ່ໄດ້ດອກ. ຊິເຮັດວຽກຫຍັງໂຮງງານຍຳຫີນຈ້ະ? ເຮັດໄດ້ບໍ່ຜູ້ຍິງ? ບໍ່ໄດ້. ຫື? ບໍ່ໄດ້. ຈົມຫີນບໍ່ໄດ້ດອກ. ມີ ຄືຊິມີຫຼາຍແຫຼະ ແຕ່ວ່ານ້ອງບໍ່ຮູ້. ໂຮງງານບໍ່? ໂດຍ. ຄັນເປັນໂຮງງານນີ້ ເຮົາຢູ່ໄດ້ ມັນຢູ່ໄດ້ຈະບໍ່? ຄັນເປັນຮ້ານອາຫານນີ້ ມັນເປັນແບບ ເອີ້ນວ່າ ອາຊີບອິດສະຫຼະເດ້ ຈະບໍ່? ເຮົາຢູ່ໄດ້ ເຮົາກໍຢູ່. ອ້າຍໜຸ່ມ. ໂດຍ. ເອົາບໍ່ນ້ຳອ້ອຍ? ຖາມນ້ອງເພິ່ນພຸ້ນ. ເອົາບໍ່ນ້ຳອ້ອຍ? ບໍ່. ກິນອີ່ຫຍັງຊັ້ນ? ບໍ່ຢາກ. ໄປຊື້ໂລດໃຫ້ນ້ອງເພິ່ນ ຖາມກໍຖາມ ຖາມຄູບາຢູ່ວັດນັ້ນແຫຼະ. ນ້ອງກໍຖາມ ຢ້ານນ້ອງມັນບໍ່ເສຍນ້ຳໃຈເຮົາອີກ ມັນບໍ່ກິນ. ກິນ ຄັນຊື້. ນ້ອງບໍ່ມັກນ້ຳອ້ອຍ. ກິນນ້ຳຫຍັງ? ມັນຫວານໂພດ. ກິນນ້ຳຫຍັງ? ມະນາວ ນ້ຳປັ່ນ. ໂດຍ. ເອີ ນ້ຳປັ່ນ. ຢູ່ໃສນີ້? ຢູ່ໃນແຂວງ. ບອກຮ້ານເດີ. ເຄີຍໄປບໍ່? ເຄີຍເຂົ້າຢູ່ເນາະ ບໍ່ໄກ. ໄປ. ມີໄດ້ໃນຕະຫຼາດ. ຢູ່ໃນເລີຍ? ນອກຕະຫຼາດກໍມີຄືກັນ. ເອີ ວ່າຕິ ຢູ່ໜ້າອັນນີ້ຊິມີຕິ ຢູ່ຫຼັກເມືອງ ໜ້າຫຼັກເມືອງກໍຄືຊິມີຢູ່ ອ້າຍຂຶ້ນອ້າຍລົງມື້ນະ ເພາະວ່າເຂດຕົວເມືອງນີ້ມັນຮ້ອນເນາະ ຮ້ອນ ເຂົາຊິເຮັດນ້ຳປັ່ນຫຼາຍ. ມັນຮ້ອນເດ້ເຂດນີ້. ເອີ ຊິກິນນ້ຳດຸຫັ້ນນະ. ຢູ່ບ່ອນປ້ຳນ້ຳມັນ ຈັກເຂົາຂາຍ ຈັກເຂົາຍັງຂາຍຢູ່ບໍ່? ປ້ຳນ້ຳມັນບໍ່? ໂດຍ. ນ້ຳປັ່ນບໍ່? ໂດຍ ປ້ຳນ້ຳມັນໂຕຢູ່ເທິງ. ບໍ່ຂາຍຕິ ຈັກແຫຼະ ໄປເບິ່ງກ່ອນ. ແຖວໃດ ໄກບໍ່? ສາວ ຍັງໄກຢູ່. ໂອ້ ແລ່ນໄວເດີເວີຍ ໃຈເຢັນໆເດີເຈັບ ອ້າຍຍັງບໍ່ໄດ້ໃສ່ເຂັມຂັດນີ້ ລູກເມຍອ້າຍໄດ໋ເວີຍ ເຮັດເດ້ໆໄດ໋. ນ້ອງເພິ່ນຢາກກິນນ້ຳເດ້. ແມ່ນຢູ່ ຈະບໍ່ໄດ້ກິນແດ່ຈັກໜ້ອຍເນາະ ໄວຫຼາຍ. ໄປວ່າງເລີຍ ໄປວ່າງ ໄວເກີນກະຢ້ານເດ້ ບ່າວລົງເອີຍ. ຄັນຂັບເອງນີ້ ກະລົດເອງບໍ່ເປັນຫຍັງ ນີ້ກະເຊື່ອຢູ່. ແຖວເທິງ ເນາະ ທາງເຮັດວຽກທາງນີ້ເພິ່ນວ່າ ທາງເຮັດວຽກທາງນີ້ ແຕ່ວ່າໄປຊື້ນ້ຳປັ່ນຫັ້ນກ່ອນ ຢູ່ໜ້ານີ້ເດ້ ໜ້າຫຍັງ ໜ້າຫຼັກເມືອງ. ນີ້ໆ ນ້ຳປັ່ນ. ແມ່ນແລ້ວ. ກາຍແລ້ວ ນີ້ໆ ກາຍກໍຖອຍນະ ບໍ່ໄຫວແລ້ວ ຖອຍ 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 ບໍ່ຊ່ຽວຊານບໍ່ຖອຍ. ໝູ່ເບິ່ງເຮົາເປີດມາແປງລົດໄດ້ຈັກໜ້ອຍນີ້ຫວາ ກະລາລົດ. ເອີຍ ເຈັບ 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 ເອີຍ ໂອ້ ຫວາດສຽວເລີຍ ໂພດ ນີ້ ໂອ້ ໄປ ລົງ ນ້ອງດາວ ກິນສີຫຍັງໄປເອົາເອງ ໄອ້ເຈັບລ້ຽງ. ປັ່ນໝາກພ້າວໃຫ້ນ້ອງ. ໂອ້ຍ ປັ່ນໝາກພ້າວ ປັ່ນໝາກພ້າວ ຈອກໜຶ່ງ ອ້າຍລົງ ອ້າຍບໍ່ເອົາ ເອົາບໍ່ ນ້ອງດາວ ຊາຂຽວ. ໂອ້ ໂອ້ ຫ້ອງສົດບໍ່ເປັນຫຍັງດອກ ຫ້ອງມາໂລດ ຫ້ອງສົດ. ປັ່ນພ້າວໜຶ່ງ ນ້ອງຈະເອົາຫຍັງ? ຊາຂຽວ. ຊາຂຽວ. ໂດຍ. ປັ່ນຊາຂຽວ ຂ້ອຍເອົາໂກໂກ້ເຢັນກໍໄດ້ນີ້ ສາມຈອກ. ອ້າຍໜຸ່ມເອົາຫຍັງວະ? ບໍ່ກ້າເວີຍ ກຳລັງພື້ນ ສຽງຄໍກຳລັງພື້ນ ບໍ່ກ້າ ບໍ່ກ້າເຮັດພີ່ນ້ອງເອີຍເນາະ ຢ້ານ. ທາງໃດໄປງານ ນີ້ບໍ່? ຂຶ້ນໄປພຸ້ນເລີຍເນາະ. ໂດຍ. ໂອ້ ສຽງດີອີ່ຫຼີ. ບໍ່ມີລິຂະສິດດອກ. ບໍ່ເປັນຫຍັງ ເພາະມັນບໍ່ໄດ້ຍິນຫຍັງເລີຍເດ້ ເຂົາຮ້ອງກໍບໍ່ໄດ້ຍິນເລີຍ ມັນຕັດໃຫ້ເລີຍ. ວ່າໃຫ້ເປີດໂໝດນັ້ນເດ້ ເປີດໂໝດນັ້ນແຫຼະ ບໍ່ເປັນຫຍັງ ມີແຕ່ປາກ. ຖືໄດ້ວ່າຢ້ານ ຊິປະຢູ່ໃສ ຢ້ານນັ້ນແຫຼະ ຢ້ານໝູ່ ຍັງບໍ່ເບິ່ງເລີຍເດ້ ຍັງບໍ່ເບິ່ງຄລິບອີ່ຫຍັງ ຢ້ານຢູ່ ນ້ອງແລ່ນໃຕ້ແລ່ນເໜືອ ເງິນເສຍອີກ ຫ້າມປະເດີ ກະທົງເດີ. ຊິຍັດໃສ່ກະປຸກອອມສິນ. ໂອ້ຍ ກະປຸກອອມສິນ ໝູ່ຫຼັງ ໝູ່ໂຈມໄປເດີ. ຕອນນີ້ນ້ອງຍັງໄວ້ຢູ່ໃນຫ້ອງ. ເຄີຍລັກບໍ່? ຮະ? ໝູ່ເຄີຍລັກບໍ່? ບໍ່. ເງິນ ມີຄັ້ງແລກເດ້ ຊິບອກໃຫ້ ເຄີຍເຈີເບິດຄັ້ງແລກ ຕ້ອງມີ ຄົນເຮົາເດ້. ໄປງານໄປຫຍັງ ເຮົາຈະເຊື່ອໝັ້ນໝູ່ເດ້ ໃນນອນບ່ອນດຽວແມ່ນໍ ເຈົ້າບໍ່ໄດ້ຮູ້ເດ້. ຄືອ້າຍນີ້ບໍ່ເປັນຫຍັງ ນອນກັບໃຜກໍບໍ່ຫາຍດອກ. ສາມຈອກ. ຂາຍດີເນາະແມ່ຄ້າເນາະ ເພາະວ່າມັນຮ້ອນເດ້ ແຂວງເຊກອງພີ່ນ້ອງເອີຍ ນີ້ຕົວເມືອງເລີຍ ໄປພຸ້ນກໍຫຼັກເມືອງ ຊິຮອດຫຼັກເມືອງແຫຼະ. ນີ້ເປັນເທດສະບານແຫຼະນີ້ ເທດສະບານເມືອງລະມາມ ແມ່ນບໍ່? ເປັນເຂດເມືອງລະມາມເດ້ນີ້ ເມືອງລະມາມ ຊານເມືອງນັ້ນເອງ. ເທດສະບານນັ້ນແຫຼະ ໄປທາງໜ້າໜ້ອຍໜຶ່ງ ປະມານ 200 ກ່ອນ. 200 ກໍ ເທດສະບານເລີຍ ເພາະວ່າຂາຍເຄື່ອງສະເພາະພວກນ້ຳເຢັນນ້ຳປັ່ນນີ້ ມັນຊິຂາຍຂາດດີ ອາກາດມັນຮ້ອນເດ້ ຈັກອົງສາເບິ່ງ ເຊກອງ ຈັກອົງສາເຊກອງ. ໂອ້ ລົມພັດ ມັນຍັງຮ້ອນຢູ່. ອຸນຫະພູມ ອ້າວ ອຸນຫະພູມ ຈັກອົງສາ ແຂວງເຊກອງ ຈັກອົງສາ. ໂອ້ ນ້ຳແກງອີກແລ້ວ ບອກແຂວງເຊກອງ ແຂວງເຊກອງ ຈັກອົງສາ. ເຫື່ອຈົນບາດເບິດ ຖືກຜ້າໝໍ້. ມີຕົກບໍ່? ນ້ອງລ້າງຜ້າໝໍ້ ຜ້າໝໍ້ ມັນຫຼາຍເກີນວ່າ 27. 27 ອົງສາ ບໍ່ວ່າ ຮ້ອນປານນີ້ 27. ເຊກອງໂປວິນ ຕົວນີ້ມັນລວມຕິ ລວມເລີຍເນາະ ຕົວນີ້ມັນລວມແຂວງ ເອົາສ່ວນຕົວວ່າຢູ່ນີ້ຢູ່ໃສຈັກອົງສາ ເບິ່ງຢູ່ນີ້ເລີຍນະ. 36 ອໍ 30 ອົງສາ ເມືອງລະມາມ ແມ່ນ ມັນບໍ່ໄດ້ວ່າແຂວງເຊກອງ 27 ບໍ່ 27. ເອີ 32 ອົງສາ ພີ່ນ້ອງເອີຍ ອໍ ເອົາແລ້ວ ເຂົ້າໄປຫຍັງອີກນີ້. ຄວາມຮ້ອນອັນຕະລາຍ ຂີດແດງ ໂພດ ແດງໆ ດີຕໍ່ສຸຂະພາບ ແຍ່ມາກ. ໂຄດແຍ່ເລີຍເພິ່ນວ່າ. ຂາຍດີຢູ່ບໍ່? ຂາຍດີເນາະ. ຮະ? ນ້ຳອ້ອຍຂາຍດີສຸດ. ນ້ຳອ້ອຍຂາຍດີແຫຼະ ເບິ່ງຕິນີ້ ເບິ່ງນີ້ຈົນເປັນກອງ ເບິ່ງຕິຂີ້ມັນຕິນີ້ ແບບສົ້ມໆ ຫວານໆ ບໍ່? ເອົານ້ຳ ນ້ຳອ້ອຍ ນ້ຳອ້ອຍຫວານຢູ່ບໍ່? ຮະ? ບໍ່ຊິ ນ້ຳອ້ອຍໝາກນາວບໍ່ໃສ່? ເອີ ນ້ຳອ້ອຍໝາກນາວຢູ່. ຈອກເທົ່າໃດ? ເອີ ເອົາຈອກໜຶ່ງ. ຄັນອ້ອຍແບບມີໝາກນາວນີ້ກິນຢູ່ ມັນສົ້ມເດ້ ສົ້ມຫວານໆ ຫັ້ນນະ. ຄັນຫວານບໍ່ໄດ້ ຫວານເຢັນໆ ບໍ່ ເອີ ຢ່າໄດ້ ຮ້ອນບໍ່? ເຫຼືອແຕ່ຢູ່ລົດຍັງຮ້ອນ ບໍ່ໄຫວແຫຼະ ແອເບົາເຈັບບໍ່ໄດ້ ບໍ່ໄດ້ ມັນເກີນເດ້ 36 ອົງສາ ບໍ່ໄດ້ ມັນບໍ່ມີຟິມເດ້ ອອກມາ ພີ່ນ້ອງ ບໍ່ມີຟິມ ເຂົ້າໄປໃນມັນກໍເຢັນແລ້ວເດ້ນີ້. ເອີ ແມ່ນແຫຼະ ເອີ ປອບໃຈ ເອີ ນີ້ແລ້ວ ອັນນີ້ເຈົ້າເຂົ້າໄປໃນນີ້ ບໍ່ມີຄົນຢູ່ນີ້ ເຢັນເນາະ ໂອ້ ຊ່ຳໃນຕູ້ເຢັນ ເອີ ເຢັນຍາບໆ ເລີຍ. ໄດ້ແລ້ວບໍ່? ປັ່ນໝາກພ້າວ ຄ່ອຍໆ ໃຈເຢັນໆ ຕິເນາະ ເອົາຊິໃຫ້ພໍ່ແມ່ກັນນະ ເອີ ໂອ້ ສີດີເນາະ ສີສັນ ເອີ ຊີມ ຊີມ ບໍ່ແຊບ ບໍ່ແຊບເພິ່ນແຖມ ເພິ່ນວ່າ ເອີ ມາແຕ່ເມືອງທ່າແຕງພີ້ເນາະ ແວະມາເຫັນໂລດ ເບື້ອງຂວາມືນີ້ ຮ້ານເພິ່ນ ມາຊື້ໄດ້ ທາງນີ້ກໍໄປດັກຈຶງ ແມ່ຄ້າໃຈດີ ໃຈດີ ທາງນັ້ນໄປເມືອງດັກຈຶງພີ້ເນາະ ໄປທາງນັ້ນ FC ເຮົາຍັງບໍ່ມີຕິ ບໍ່ມີດອກ ບໍ່ມີ ມີແຕ່ FC ເຮົາ ຄົນລາວ ຄົນໄທ ຂະເໝນ ອັນນີ້ບໍ່ແມ່ນຄົນລາວບໍ່ຢູ່ນີ້? ສະຫະລັດ ບໍ່ ເຂົາບໍ່ຢູ່ນີ້ ເອີ ຄົນລາວທີ່ຢູ່ສະຫະລັດ ຄິດວ່າ ໂດຍ ຄິດວ່າບໍ່ແມ່ນ ຕະຫຼົກໄປໜ້ອຍເນາະ ເວົ້າຕະຫຼົກ ເອີ ເພາະວ່າເວົ້າຫຼາຍໆ ເພາະວ່າຢາກໃຫ້ມັນລົບກວນນະ ມັນຕັດສຽງລົບກວນສຽງຕູ້ຊື່ ສຽງຕູ້ເຂົາເປີດຕຶມໆໆ ໂອ້ຍ ບໍ່ໂກບໍ່? ຮະ ຄືຢູ່ເດ້ ເອີ ຮະ ເຫັນແບບນີ້ມັນຈະບໍ່ໂກເນາະ ເອີ ບໍ່ໂກບໍ່ຈັກພຸ້ນ. ໄດ້ແລ້ວ ສ່ຳນັ້ນແຫຼະ. ກິນເດືອນນັ້ນຈະໄດ້ກິນນ້ຳຮ້ອນໄດ້ ເດືອນນັ້ນກິນນ້ຳຮ້ອນໄດ້. ໄດ້ກິນນ້ຳຮ້ອນ. ເອີ ດີເຊົາເລີຍ. ເອີ. ສະບາຍດີໄວ້ ສະບາຍດີ ຊິນເຈົ້າ ຊິນເຈົ້າ ຊິນເຈົ້າ. ລົດໄກ່ແດມລຳເດີ ງາມເນາະ ໜ້າຮັກ ນຳແມ່ ແມ່ງາມ ລູກກໍຕ້ອງງາມ. ເຂົ້າ 70 ຮຽບຮ້ອຍບໍ່? ເງິນ ໄດ້ເງິນມາ ນ້ອງຈັດການເອງ. ເທົ່າໃດລວມ? 80 ສີ່ຈອກບໍ່? ໄດ້ນ້ອງ. ຂອບຄຸນ ນ້ອງດາວ. ຂອບຄຸນ. ຖືກບໍ່ 80 ໄດ້ດີໆເດ້ ເຈົ້ານັ້ນເມື່ອຍ. ໄປ ບາດນີ້ ຂຶ້ນລົດບາດນີ້ ດາວ. ໄປ ໄປເລີຍພີ່ນ້ອງ ໄປເບິ່ງບ່ອນທີ່ທຳງານຂອງນ້ອງດາວ ດາວມະຫາໄລ. ໂອ້ ບໍ່ຫວານ ບໍ່ຫວານປານໃດ. ຂີ່ລົດໄວເປັນນະ ທາງມັນຍາວເດ້. ທາງຫຼັງນີ້ບໍ່? ຈັກແລ້ວ ເບິ່ງແວ່ນໄວ້. ໄປເລີຍບໍ່? ບໍ່ໄດ້ເດ້. ໄປບໍ່ໄດ້. ຊິໄປໜ້າບໍ່? ບໍ່ ນີ້ນະ. ປ່ຽວ ປ່ຽວບໍ່? ລ້ຽວຕິ? ບໍ່ ຍັງ ລົດຍັງຫຼາຍຢູ່. ບໍ່ເຫັນແລ້ວ ເພາະວ່າມັນຊື່ເດ້ ມັນຊື່ ບໍ່ເຫັນ. ຍັງຄັນໜຶ່ງ ໄປຕິ ໄປຕິ ອ້າຍເອີຍ. ທາງໄປ. ຍັງໄກບໍ່ເນາະ? ວິດຂ້ອຍຕອນນີ້ກໍຮອດຮ້ານແລ້ວ. ວິດຂ້ອຍນີ້ຮອດຮ້ານ? ໂດຍ. ເອີ ບໍ່ໄກ ປະມານ 6 ຫຼັກ ບ່ອນເນາະ ເຂົາຈອດລົດຫັ້ນເຫັນແລ້ວ. ໃສ? ນີ້ບ່ອນລົງ. ອໍ ນີ້ບໍ່? ເດ້ ຮ້ານຕັ້ງຫຼັກນີ້. ຮ້ານຊື້ໜັງສືຈີນນີ້ບໍ່? ໂດຍ. ເຂົາກຳລັງເຮັດ. ເບິ່ງນີ້ກໍແມ່ນບໍ່? ແມ່ນ. ໂອ້ ຢູ່ໃສເນາະ? ນີ້ບໍ່ນ້ອງຢູ່? ໂດຍ. ເອີ ຢູ່ນີ້ບໍ່? ໂດຍ. ມັນນອນເດ ຢູ່ນີ້ເລີຍບໍ່? ບໍ່ນອນ ພຸ້ນທາງຫຼັງ. ນອນຢູ່ນີ້ເລີຍ. ໂດຍ. ເຂົ້າໄປເບິ່ງບໍ່? ຮ້ານຕັ້ງຫຼັກ ຮ້ານຕັ້ງຫຼັກ ມີຊື່ວ່າຮ້ານຕັ້ງຫຼັກ. ຮ້ານຕັ້ງຫຼັກ. ຮ້ານຕັ້ງຫຼັກ ຊື່ເຈົ້າຂອງຮ້ານບໍ່? ໂອເຄ ໄປລົງ. ເອົາ ບ່າວເຈັບ ໄປລົງເຈົ້າ. ອ້າວ ທາງໃດ? ຢູ່ໃນຢູ່ບໍ່? ເຂົ້າໄດ້ບໍ່? ບໍ່ໄດ້ຕິ? ແມ່ນບໍ່? ໂດຍ. ເພາະຄົນຊິບໍ່ຫຼາຍປານໃດດອກ ດົນໆເນາະ. ໂດຍ. ທາງບໍ່ເຈົ້າຂອງ? ບໍ່ ເຈົ້າຂອງລະຢູ່ນີ້ ຢູ່ນັ້ນເລີຍ. ເອີ ສະບາຍນີ້ ເຮັດຫ້ອງອັດ ຫ້ອງເພງ. ໂດຍ ໂດຍ. ໄປ ໄປເອົາລູກແລ້ວ ໄປ. ເອົານີ້ໄມ້ ນີ້ໄມ້ນີ້ ມາເອົາໄມ້ນີ້. ເວົ້າ ເວົ້າກັບນ້ອງເພິ່ນ ໄດ້ກະ ໄດ້ກຳລັງໃຈກໍເວົ້າໄປ. ບໍ່ມີຫຍັງເວົ້ານະພີ່ນ້ອງເອີຍ ແຕ່ວ່າມາສົ່ງນ້ອງເພິ່ນ ແລ້ວກໍມີແຕ່ວ່າໃຫ້ລະມັດລະວັງຫັ້ນແຫຼະ ປະເງິນຄຳກໍໄດ້ ເພາະວ່າເຂົາເຈົ້າເຫັນຄລິບຫັ້ນນະ ບາງທີເຂົາເຈົ້າກໍມານຳ. ໂດຍ. ເພາະວ່າຈະມານຳແຫຼະ ໃນເຮືອນນອນຈັກຄົນຫຍັງຫັ້ນແຫຼະ. ນອນຈັກຄົນຢູ່? ສາມຄົນ. ເອີ ເຮົາບໍ່ເຊື່ອຄົນອື່ນ. ພະນັກງານບໍ່? ໂດຍ. ໝັ້ນໃຈ. ເອີ້ນ ນ້ອງເຈົ້າຂອງຮ້ານ ໂຕເລີຍ. ບໍ່ຕ້ອງປະຖົງຊະ ເຂົ້າຫ້ອງນ້ຳກໍຖືເລີຍ. ຖືເລີຍເດ້. ເຂົ້າຫ້ອງນ້ຳກໍເດ້ ກໍມາຮອດ ເນາະ. ເບິ່ງ ເບິ່ງຖົງ ເບິ່ງນີ້ນະ ຖົງນີ້ນະ ເບິ່ງນີ້ນະ ໂຕ ຕົວຂາດເບິດ. ແກະເບິ່ງ. ກະຖົງມັນດົນແລ້ວ ນະ ຕົວຂາດ. ມີຫຍັງໃນຖົງ? ມີແຕ່ເງິນບໍ່? ສາຍສາກ ໂທລະສັບ. ເບິ່ງ ຂໍໂທດເດີ. ໂພດໂພໝໍນີ້ ວ້າ. ຈະເບິ່ງແຕ່ອັນຂາດເດ້ ຖົງ. ຖືກເລກ ເອົາກະຖົງນ້ອງມາ. ມີຖົງ ໄປບັດນີ້ ມີແຕ່ກັບຫັ້ນແຫຼະເດີ. ໂດຍ. ມື້ໜ້າມື້ເນີ ຖ້າເຮົາມີເວລາກໍຊິໂທໃສ່ອີກ ຊິນັດໃຫ້ນ້ອງເພິ່ນ ແລະເມືອບ້ານ. ບາດເຈັບເພິ່ນ. ຂອບອົກຂອບໃຈບ່າວເຈັບເດີທີ່ມາສົ່ງນ້ອງ. ບໍ່ເປັນຫຍັງ. ມາໃໝ່ ຮູ້ສຶກວ່າເຂີນໆ ເຫັນກັນເທົ່າໃດມື້ລະ. ໄປ ສູ້ເດີ. ເງິນເດືອນ 2 ລ້ານ. ໂອ້ ຄວາມຝັນບ່າວເຈັບ ປຶດ. ເປັນຫຍັງ? ເຮືອນ ຄະລືຫາດ. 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 ບ່າວເຈັບເຮັດໄດ້ບໍ່ຊາດນີ້? ໂອ້ ໄດ້ຢູ່. ເຊື່ອຢູ່. ໄປເດີ. ໂອເຄ. ເດີນທາງປອດໄພ. ເດີ ໄປ ໄປເດີນທາງຕໍ່ພີ່ນ້ອງ ເດີນທາງກັບບ້ານ. ອູ້ ຮ້ອນອີ່ຫຼີ. ໂອ້ ເຮືອນນີ້ ວ່າສີ່ປະຕູມັນຢາກອອກເລີຍ ແຕ່ວ່າລັອກມັນບໍ່ໄດ້. ເຮືອນບັກໃຫຍ່ ແຕ່ວ່າລັອກປະຕູຫັ້ນນະ ກໍເບິ່ງເອົາ ລັອກປະຕູ. ໄປ ເດີນທາງບາດນີ້ ຂັບໄປຕໍ່. ໄວ້ກໍໄດ້. ລາຄາກໍ 250,000. ອັນໜຶ່ງບໍ່? ເທົ່າໃດ? 250,000. ສະບາຍດີເດີ. 250,000. ເອີ. ໂຕ 70 ພຸ້ນ. ເອີ 70. ຕອນນັ້ນເຮົາຊື້ອັນເສົາແມັດ 200,000 ແຫຼະ ແຕ່ວ່າມັນແພງເດ້. ເອີ ປູນຂຶ້ນເດ້. ປູນຂຶ້ນເດ້. ແມ່ນ ໂຕນີ້ແຮ່ງໄກ ສ່ຳປູນຊິມານີ້ອີກ. ແຕ່ວ່າເພິ່ນຊິໄປສົ່ງໃຫ້ຕິເນາະ ຢູ່ບ້ານໜອງໄລ. ໜອງໄລບໍ່? ໂດຍ ໂດຍ ລົດລາວເພມື້ນີ້. ລົດຂ້ອຍເພ. Why you have late? ເອີ ມື້ໜ້າ ມື້ໜ້າໄດ້. ເທົ່າໃດກໍ 200,000 250,000. ເອົາໄປສົ່ງໃຫ້. ໄດ້ຢູ່ສ່ຳ 230,000 ສ່ຳຫັ້ນນະ. ອໍ. ໄປສົ່ງໃຫ້ເລີຍເນາະ. ເອີ. ຢູ່ໜອງໄລນີ້. ເກົ້າຕົ້ນ ຕົ້ນ ສອງເກົ້າ 18 ສາມ ສາມເກົ້າ 27. ໃຫ້ອ້າຍເພິ່ນໄລ່ຊະ. ຢູ່ 2 ລ້ານ. ເກົ້າຕົ້ນ ໜ້າຈະຄົບແລ້ວນີ້ ຖາມເບິ່ງ. 2 ລ້ານກັບ 70,000. 2 ລ້ານກັບ 70,000 ພໍດີ. ບາດເຮົາລົງມາເພິ່ນຊື້ເລີຍ. ເອີ. ລົງມາ ມື້ທີ່ເຮົາລົງມາແຫຼະ ເຮົາກໍຊື້ຢູ່ນີ້ ເພາະວ່າຊິຊື້ແຕ່ຖ້າແຕ່ ຢູ່ນີ້ຕິ. ແມ່ນໆ. ໜອງໄລນີ້ແຫຼະ ຢູ່ບ້ານໃນເຂົ້າໄປ. ເອີ ໄດ້ ໄດ້. ເອີ ແລ້ວໃຫ້ເພິ່ນເອົາໄວ້ໃຫ້ເກົ້າຕົ້ນ. ແມ່ນ. ມາແລ້ວສະບາຍ ມາບອກລາວ ລາວໄປສົ່ງເລີຍ. ແມ່ນໆ ມີແຕ່ເອົາໄວ້ເດີອ້າຍເດີ. ເອົາໄວ້ໃຫ້ແດ່. ຈັ່ງໃດເຮົາກໍຊິເອົາຢູ່ແລ້ວນະ. ແຕ່ບໍ່ຮູ້ວ່າເປັນມື້ໃດ. ແຕ່ເຮົາເອົາຢູ່ແລ້ວ. ກໍບໍ່ເກີນໃນພາຍໃນທິດໜຶ່ງຫັ້ນແຫຼະ ເຮົາວ່າງເຮົາກໍມາທາງນີ້. ເອີ ເອົາໄວ້ໃຫ້ແດ່ເດີ. ເຈົ້າ. ເຈົ້າ ເຈົ້າ. ໂອເຄ ໄປ. ໄປບັດນີ້ ຂອບໃຈຫຼາຍໆ. ເອີ ເອີ ຂອບໃຈ. ຄິດວ່າບໍ່ມີເດ້ ແນມຫາບໍ່ເຫັນ. ໄປ ເດີນທາງກັບບັດນີ້ພີ່ນ້ອງເອີຍ. ໂດຍ. ຕີນເສົາກໍຮູ້ລາຄາແລ້ວພີ່ນ້ອງເອີຍ 2 ລ້ານກັບ 70,000. 2,070,000 ມັນຖືກຢູ່. ເອີ. ເປັນເງິນບາດກະ ບາດບໍ່ ປະມານ ເຈັດ ສາມ ຫົກ 42 ສາມ ສີ່ 3,000 ປາຍ. 3,000 ປາຍ. 3,000 ປາຍ. ໂດຍ. 3,000 ໜ້ອຍໜຶ່ງ. 3,000 ປາຍ. 3,200 3,300. 3,000 ປາຍກວ່າບາດນີ້ເນາະ. ເອີ ເປັນເງິນບາດ ແຕ່ເປັນເງິນກີບກໍ 2,003 2,070,000. ໂດຍ ຂີ່ມັນໄປສົ່ງເລີຍ ບ້ານຫົງໄລກໍບໍ່ໄກດອກເນາະ ນີ້ເດ້ ປະມານ 2 ຫຼັກ ວິດຄົດອັນນີ້ກໍ 2 ຫຼັກນີ້ແຫຼະ ໜ້າຊິຮອດແລ້ວ 2 ຫຼັກ ຫຼັກປາຍເນາະ. ໂດຍ ປະມານນັ້ນ. ຝົນຕົກ ແຕ່ເຂດນີ້ຍັງຕົກ. ໂອ້ ບໍ່ຕົກງ່າຍ. ໄປ ໄປ ເດີນທາງ. ໂອເຄ ກັບບ້ານ. ສະບາຍດີເດີພີ່ນ້ອງ. ໂດຍ ໄປ ໄປ ພໍ່ແມ່ພີ່ນ້ອງເນາະ ຂໍອະນຸຍາດເດີນທາງກັບບ້ານກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາເນາະ ຮັກແພງເບິດສູ່ຄູ່ສູ່ຄົນເນາະ. ຂໍອະນຸຍາດເດີນທາງກັບບ້ານກ່ອນ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍ.